ທັກທາຍສະບາຍດີພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັນຄືເກົ່າ. ໃນມື້ນີ້ເຮົາຊິພາທຸກຄົນຫັ້ນໄປຊົມການໄຖນາຂອງພວກເຮົາເນາະ, ແຕ່ວ່າເຮົາຍັງໄປບໍ່ຮອດນາເທື່ອ ເພາະວ່າຝົນໄດ້ຕົກ, ຝົນຕົກແຮງ ເຮົາໄປບໍ່ໄດ້ເທື່ອ. ເຮົາກໍເລີຍໄດ້ມາເຊົາຢູ່ຖຽງສວນເຂົ້າໂພດຂອງເຂົາເຈົ້າເນາະ. ດຽວຝົນເວັດແລ້ວເຮົາຈະຊິອອກໄປໄຖນາ. ຈັ່ງໃດກໍຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງຂອງພວກເຮົາແດ່ເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບຕອນຕໍ່ໄປ. ດຽວຝົນເຊົາເຮົາກໍຊິໄດ້ອອກໄປໄຖນາຄືເກົ່າເນາະ. ຕອນນີ້ຝົນເຂົາເຈົ້າ ເຫັນບໍ່ພີ່ນ້ອງ? ຝົນຕົກແຮງເລີຍມື້ນີ້ນະ. ດຽວຝົນເຊົາແລ້ວເຮົາກໍຊິໄດ້ອອກໄປໄຖນາ. ຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງຂອງພວກເຮົາແດ່ເດີທຸກຄົນ. ອັນນີ້ຄືວິວ ບັນຍາກາດຝົນຕົກເນາະ. ເຄື່ອງຈັກເຮົາກໍໄດ້ຈອດໄວ້ນອກ. ພີ່ນ້ອງ ຕອນນີ້ເຮົາກໍມາຮອດບ່ອນເອົາລົດຈັກໄວ້ແລ້ວເນາະ. ເຮົາເອົາລົດຈັກໄວ້ເຂດນີ້ ເຮົາຊິຍ່າງລົງໄປອີກ ເພາະວ່າລົດຈັກເຮົາລົງໄປເອົາຂຶ້ນມາຢ້ານລຳບາກເນາະ ຝົນຕົກ. ເຮົາຊິຍ່າງລົງໄປນີ້ ຂ້າມນ້ຳລົງ. ອັນນີ້ຄືລ້ອງທົ່ງນາເນາະ ຂອງພໍ່ແມ່ປະຊາຊົນເຮັດໄຮ່ເຮັດນາ. ນີ້ຄືຫົນທາງທີ່ວ່າຍ່າງໄປນາເນາະ. ເພາະເຮົາເອົາລົດຈັກລົງໄປບໍ່ໄດ້ ເພາະວ່າຝົນຕົກ ຫົນທາງມັນມື່ນ ເຮົາກໍເລີຍປະໄວ້ເທິງ. ອັນນີ້ຄືບັນຍາກາດເນາະ. ມື້ນີ້ກໍຖືວ່າອາກາດນີ້ດີຫຼາຍ ເພາະວ່າບໍ່ຮ້ອນບໍ່ໜາວ ແຕ່ວ່າປຽກ ຝົນຕົກ. ຝົນຕົກກໍຖືວ່າເຢັນດີໃນການເຮັດນາ. ຄັນຖ້າແດດອອກນີ້ ໂອ້ ບໍ່ໄຫວ ຮ້ອນ ຊິເປັນວິນ. ນີ້ ອັນນີ້ຄືທົ່ງນາຂອງພໍ່ແມ່ປະຊາຊົນເນາະ. ນີ້ພີ່ນ້ອງ ມື້ນີ້ໄຖນາໃຊ້ລົດສອງຄັນເລີຍເນາະ. ນີ້ຄັນໜຶ່ງກໍຢູ່ເທິງນີ້ ຄັນໜຶ່ງກໍຢູ່ລຸ່ມນີ້ ໃຊ້ສອງຄັນໃນການໄຖນາເລີຍ ເພາະວ່າຢາກໃຫ້ມັນແລ້ວໄວເນາະ. ໂອ້ ພໍດີຝົນກໍຕົກ.